ເສັ້ນທາງພິສູດມ້າ ເວລາພິສູດຄົນ. ຍາມຊີວິດຕົກຕ່ຳກໍຢ່າຟ້າວທໍ້, ຍາມຊີວິດຂຶ້ນກໍຢ່າຟ້າວດີໃຈ, ເພາະວ່າລ້ວນແຕ່ເປັນອະນິດຈັງ. ສະນັ້ນ ບໍ່ວ່າຊີວິດຄົນເຮົາ ຫຼືວ່າສັບພະສິ່ງຕ່າງໆ ເປັນວັດຖຸຫຍັງກໍແລ້ວແຕ່ ລ້ວນແຕ່ເປັນອະນິດຈັງ ເປັນຂອງບໍ່ທ່ຽງ. ສະນັ້ນ ທຸກຢ່າງປ່ຽນໄປຕາມການເວລາ. ສະນັ້ນ ເຮົາຕ້ອງຍອມຮັບກັບການເວລາມັນປ່ຽນແປງ, ມັນປ່ຽນໄປແລ້ວເນາະ. ໂລກກໍປ່ຽນໄປ, ສັງຄົມກໍປ່ຽນໄປ, ຈິດໃຈຄົນເຮົາກໍປ່ຽນໄປ. ບາງຄັ້ງກໍບໍ່ໄດ້ດັ່ງໃຈ, ກໍຢ່າຟ້າວທໍ້. ຄົນເຮົາມັນຕ້ອງມີຂໍ້ຜິດພາດເປັນຂອງທຳມະດາ. ຮຽນຮູ້ໄປກັບຊີວິດ. ຄົນໂງ່ຈະອວດຕົນວ່າໂຕສະຫຼາດ, ຄົນສະຫຼາດຈະບໍ່ຄ່ອຍເວົ້າຫຍັງຫຼາຍເນາະ. ຄົນສະຫຼາດນະ ເຂົາຈະບໍ່ເວົ້າ, ເຂົາຈະບໍ່ຄຸຍ. ຄົນທີ່ວ່າໂງ່ ເຂົາຈະວ່າຄຸຍໂຕ, ວ່າໂຕຮູ້ເບິດທຸກສິ່ງທຸກຢ່າງ. ສະນັ້ນ ເຮົາກໍຢ່າໄປໃສ່ໃຈກັບຊີວິດເຮົາເກີນໄປ. ບາງຄັ້ງມັນກະລົ້ມລຸກຄຸກຄານ, ເພາະວ່າເຮົາບໍ່ໄດ້ເກີດມາຢູ່ບ່ອນກອງເງິນກອງທອງກອງຄຳ. ເຮົາເກີດມາເປັນຄົນທຳມາຫາກິນທຳມະດາ ທຳມະດາ ໄປຕາມວິຊາອາຊີບແຕ່ລະຄົນເຮົາ. ເອົາ ໃຜມັກຈຸກໆ ແໜ້ນໆ 6 ຄູນ 6 ເດີພີ່ນ້ອງເດີ. ຖືວ່າໃຊ້ເຄື່ອງມືໃໝ່ ໃຫ້ມັນທັນສະໄໝຂຶ້ນກວ່າເກົ່າ. ອັນໃດກໍຕ້ອງຍອມຮັບການປ່ຽນແປງ. ເຮົາບໍ່ຮຽນຮູ້ມື້ນີ້ ເຮົາກໍບໍ່ຮູ້ມື້ໜ້າ. ສະນັ້ນຢ່າໄປກົວການປ່ຽນແປງ. ພໍ້ກັນເດີ ວັນທີ 16 ເຊົ້າແລງ ຢູ່ທີ່ບ້ານໂພນຄໍ້ ງານຂຶ້ນເຮືອນ ແລະ ງານດອງ.